ສະຖາບັນການເງິນການບັນຊີ ໄດ້ເປີດຊຸດຝຶກອົບຮົມວຽກງານບັນຊີວິສາຫະກິດຊຸດທີ 2 ປະຈຳປີ 2025 ໃຫ້ແກ່ພະນັກງານລັດຖະກອນຂະແໜງການເງິນຫ້າແຂວງພາກກາງ. ຊຸດຝຶກອົບຮົມວຽກງານບັນຊີວິສາຫະກິດຊຸດທີ 2 ປະຈຳປີ 2025 ໃຫ້ແກ່ພະນັກງານລັດຖະກອນຂະແໜງການເງິນຫ້າແຂວງພາກກາງ ໄດ້ຈັດຂຶ້ນໃນມື້ວັນທີ 21 ເມສາ ປີ 2025 ທີ່ສະຖາບັນການເງິນການບັນຊີ, ໂດຍການເປັນປະທານຂອງທ່ານ ຟອງສີສຸພັນ ພົມມະວົງ ຫົວໜ້າສະຖາບັນການເງິນການບັນຊີ, ມີຕາງໜ້າຈາກກົມຄຸ້ມຄອງການບັນຊີ, ກົມຈັດຕັ້ງ, ພະນັກງານກະຊວງການເງິນ ພ້ອມດ້ວຍວິທະຍາກອນ ແລະ ນັກສຳມະນາກອນຈາກຫ້າແຂວງພາກກາງເຂົ້າຮ່ວມ. ທ່ານ ຟອງສີສຸພັນ ພົມມະວົງ ໃຫ້ຮູ້ວ່າ ວຽກງານຄຸ້ມຄອງການບັນຊີເປັນວຽກງານໜຶ່ງ ໄດ້ປະກອບສ່ວນອັນສຳຄັນເຂົ້າໃນການຍົກສູງປະສິດທິພາບຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເປັນເຄື່ອງມືໃຫ້ອົງການຈັດຕັ້ງພາກລັດ, ໂດຍສະເພາະຂະແໜງການເງິນ, ນຳໃຊ້ເປັນບ່ອນອີງໃນການນຳພາຊີ້ນຳ, ຄຸ້ມຄອງວຽກງານບັນຊີ, ກວດສອບອິດສະຫຼະ, ມາດຕະຖານການບັນຊີ, ມາດຕະຖານການລາຍງານການເງິນ ແລະ ມາດຕະຖານວິຊາຊີບດ້ານການກວດສອບຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດໃຫ້ມີປະສິດທິພາບ ແລະ ມີປະສິດທິຜົນ, ທັງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ ແລະ ຂອງແຂວງນັບມື້ນັບເພີ່ມຂຶ້ນ. ການຄຸ້ມຄອງ, ຕິດຕາມ, ກວດກາວຽກງານບັນຊີ ເພື່ອເຮັດໃຫ້ວຽກງານດັ່ງກ່າວຖືກຕ້ອງ, ເປັນເອກະພາບ, ເຂັ້ມແຂງ, ໂປ່ງໃສ ແລະ ທັນສະໄໝ, ແນໃສ່ຮັບປະກັນການຄຸ້ມຄອງການເງິນແຫ່ງລັດ ແລະ ການບໍລິຫານທຸລະກິດມີປະສິດທິພາບ, ປະສິດທິຜົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ສະນັ້ນ, ກະຊວງການເງິນກໍຄືສະຖາບັນການເງິນການບັນຊີ ຈຶ່ງໄດ້ຈັດຊຸດຝຶກອົບຮົມໃນຄັ້ງນີ້ ແນໃສ່ເຮັດໃຫ້ພະນັກງານການເງິນມີຄວາມຮັບຮູ້ ແລະ ເຂົ້າໃຈຕໍ່ວຽກງານບັນຊີໃຫ້ໜັກແໜ້ນຂຶ້ນຕື່ມ, ສາມາດເຜີຍແຜ່ແນະນຳ, ຊຸກຍູ້ຕິດຕາມກວດກາວຽກງານບັນຊີ, ຊຸກຍູ້ຫົວໜ່ວຍທຸລະກິດປະຕິບັດລະບົບການຖືກບັນຊີ, ການສະຫຼຸບລາຍງານປະຕິບັດລະບົບບັນຊີດຽວ, ເຊິ່ງຈະໄດ້ຮຽນຮູ້ກ່ຽວກັບລະບົບການຖືບັນຊີຈຸນລະວິສາຫະກິດ, ຫຼັກການບັນຊີວິສາຫະກິດ, ບັນດາລາຍການເກີດຂຶ້ນໃນສະໄໝການສ້າງເອກະສານບັນຊີ ແລະ ການສ້າງເອກະສານລາຍງານການເງິນ. ພ້ອມນັ້ນ, ທ່ານຫົວໜ້າສະຖາບັນໄດ້ເນັ້ນຕື່ມວ່າ, ນອກຈາກບັນຍາຍດ້ານທິດສະດີ, ຢາກໃຫ້ເນັ້ນພຶດຕິກຳຕົວຈິງເປັນກໍລະນີສຶກສາທີ່ເກີດຂຶ້ນໃນຕົວຈິງ, ໂດຍເອົາຜູ້ຮຽນເປັນໃຈກາງ, ສົມທົບກັບຄະນະຮັບຜິດຊອບ ເພື່ອຈັດຕັ້ງການສອບເສັງທົດສອບຜູ້ຄວາມຮັບຮູ້ຂອງຜູ້ຮຽນ, ພິຈາລະນາອອກໃບຢັ້ງຢືນ ແລະ ຄະນະຮັບຜິດຊອບຕ້ອງເອົາໃຈໃສ່ຕິດຕາມການຂຶ້ນຫ້ອງລົງຫ້ອງຂອງນັກສຳມະນາກອນ, ອຳນວຍຄວາມສະດວກໃຫ້ແກ່ຊຸດຝຶກອົບຮົມ, ພ້ອມທັງສົມທົບກັບວິທະຍາກອນ ເພື່ອປະເມີນຜົນຊຸດຝຶກອົບຮົມ ແລະ ຈັດຕັ້ງການສອບເສັງທົດສອບ ແລະ ສະຫຼຸບລາຍງານຜົນສຳເລັດຂອງການຝຶກອົບຮົມໃຫ້ຄະນະນຳກະຊວງການເງິນຕາມລະບຽບການ.